ເຈົ້າຊິໄປໃສເຮີ້ຍ? ຂ້ອຍໄປສົ່ງໝາກຂາມ ໝາກຂາມໃຫ້ລູກຄ້າ. ໄປສົ່ງຂາມລູກຄ້າ. ເອີ ໄດ້ຈັກໂລ? ໄດ້ 5 ໂລໜຶ່ງ. ໄດ້ 5 ໂລ. ເບິ່ງຫາ ເດ້ ຖົງລະໂລບໍ່ນີ້? ໂລປາຍແລ້ວຂ້ອຍໃສ່. ໄປໃສ່ໂລປາຍບໍ່? ປ້າດ ພີ່ນ້ອງເອີຍ ມື້ນີ້ນະ ໝາກຂາມແກະໃນອອກແລ້ວ ແມ່ບ້ານຂ້ອຍຊິໄປສົ່ງໃຫ້ລູກຄ້າຢູ່ທາງໃນເຊໂນພຸ້ນ. ເພິ່ນວ່າໄດ້ຖົງ ໄດ້ກາເຟອັນຖົງລະຖົງ ເພິ່ນວ່າ ກາເຟກະຖົງ 25,000. ເຈົ້າກິນເບິດບໍ່ຈັກຖົງນະ? ຫ້າຖົງ. ຫ້າຖົງ ໄປກິນຫຼາຍມື້ເລີຍເນາະ. ພໍດີຊັອກ ພີ່ນ້ອງ ຖົງລະໂລ ໝາກຂາມ ຂາມແກະໃນແລ້ວເດ້ນີ້. ເຈົ້າໄປສົ່ງລູກຄ້າບໍ່? ອັນນີ້ກໍໝາກຂາມບໍ່ນີ້? ເອີ ຂ້ອຍຢາກໄປແກະກາບມັນອອກ. ຊິໄປແກະກາບອອກ. ເອີ ເບິ່ງໃຫ້ພີ່ນ້ອງເອີຍ ຢາກໄປແກະໃນນະ ຢາກໄປແກະກາບຢູ່ສວນ. ອັນນັ້ນຊິໄປສົ່ງໃຫ້ລູກຄ້າທີ່ວ່າອໍເດີໄວ້. ພີ່ນ້ອງຜູ້ໃດບໍ່ທັນ ບໍ່ທ່ວງບໍ່ທັນກໍຂໍໂທດເດີ ມື້ໜ້າຊິສົ່ງໃຫ້ ເພາະວ່າເພິ່ນແກະໄດ້ສາມມື້ນະ. ແຕ່ເທົ່ານັ້ນແຫຼະ ແກະສາມມື້ນະ ມັນແກະຍາກ ກໍບໍ່ຄ່ອຍມີເວລາແດ່ ເພິ່ນຂາດໄປລ້ຽງງົວ. ເອົາ ງວດໜ້າໄປສົ່ງໃຫ້ເດີພີ່ນ້ອງເດີ. ອົດໃຈລໍ ອົດໃຈລໍ ຍັງຫຼາຍຢູ່ໝາກຂາມ.